ສະບາຍດີທຸກໆທ່ານເນາະ. ມື້ນີ້ຊິມາເບິ່ງວິທີລົງອັນນ່າ ໂປຣແກຣມຂອງອັນນ່າ DB Max DP 26 ບວກເນາະ ເຊິ່ງເປັນອັນນ່າ ໂປຣເຊສເຊີປັບຄອດເນາະ ປັບຄອດ ປັບຄວາມຖີ່ໃຫ້ລຳໂພງເນາະ. ຄືແບບຫຼາຍໆຄົນກໍຊິພໍເຂົ້າໃຈຢູ່ເນາະ ວ່າພວກນີ້ມັນປັບແບບໃດແບບໃດເນາະ. ບໍ່ວ່າຈະເປັນພວກ Direct 260 ຂອງ Marani ຂອງ Ashley ຂອງຫຼາຍໆຍີ່ຫໍ້ເນາະ ມັນກະທຸກໆອັນຈະຄ້າຍໆຄືກັນ ແຕ່ຕ່າງຟັງຊັນເນາະ. ແຕ່ວ່າຂອງໂຕນີ້ນີ້ ຂອງ DB Max ນີ້ເນາະ ດຽວເຮົາຊິໄປເບິ່ງອັນນ່າ ວິທີການລົງເນາະ ວິທີການລົງເລີຍ. ອັນນີ້ເຮົາກັອບປີ້ໃນແຜ່ນມາແລ້ວເນາະ ແລ້ວມາໄວ້ຢູ່ໃນຊ່ອງ D ນີ້ເນາະ. ນີ້ເນາະ ທຸກໆອັນນ່າ ໜ່ວຍນີ້ມັນມີອັນນ່າ ແຜ່ນ CD ມານຳເນາະ. ເຮົາເຂົ້າໄປບ່ອນອັນນ່າ ນີ້ເນາະ ໂຟນເດີໂຕທີ່ DP7 Digital ເນາະ Processor ນີ້ເນາະ Speaker Processor ເນາະ Series Speaker Processor ເນາະ. ເຮົາເຂົ້າໄປ ມັນຄລິກເນາະ ເຮົາຈະເຫັນ EP7 E1.0 ເນາະ ເຂົ້າໄປໃນໂຟນເດີນີ້ເນາະ ແລ້ວກໍໄປເຊັນ ໄປກັອບປີ້ ຫຼືອີ່ຫຍັງກໍໄດ້ ເອົາມາໄວ້ຢູ່ບ່ອນເດັສທັອບເນາະ. ໂຕນີ້ຕິດຕັ້ງງ່າຍເນາະ ໂຕນີ້ຕິດຕັ້ງງ່າຍ ແລ້ວກໍປິດໄປເນາະ ມັນກໍຈະມາຢູ່ໃນໜ້າເດັສທັອບເນາະ ກໍກົດເຂົ້າໄປເລີຍເນາະ. ອັນນີ້ທຸກໆຄັ້ງແນະນຳໃຫ້ສຽບສາຍ USB ເນາະ ສຽບສາຍ USB ກັບອັນນ່າ ຄອມພິວເຕີເນາະ ໂຕທີ່ເຮົາກຳລັງຊິເຮັດວຽກນຳກັນຫັ້ນເນາະ ເຂົ້າໄປເນາະ. ແລ້ວກໍອັນນີ້ແມ່ນໜ້າຕ່າງຂອງ DB Max ຄືຂອງລຸ້ນອື່ນເນາະ ໄດ້ອັນນັ້ນເນາະ. ອັນນີ້ຊັບພອດ Windows 10 ກໍຊັບພອດເນາະ. ອັນນີ້ແມ່ນວິທີນັ້ນນະ ລົງໂປຣແກຣມມັນງ່າຍໆເນາະ ນີ້ ຢູ່ນີ້ເນາະ. ສຳລັບວິທີລົງນີ້ ເຮົາຊິອັນນັ້ນ ເຮັດຄລິບສັ້ນໆໄວ້ໃຫ້ສ່ຳນີ້ເນາະ. ສຳລັບຜູ້ທີ່ບໍ່ມີເນາະ ບໍ່ມີແຜ່ນເນາະ ໃຫ້ໂທມາເບີ 020 999 66691 ເນາະ ຮ້ານເຄື່ອງສຽງໜຸ່ມຜູ້ໄທເນາະ. ຂ້າພະເຈົ້າຈະສົ່ງລິ້ງໃຫ້ເນາະ ຫຼືວ່າມາຮັບເອົາຂໍ້ມູນຢູ່ໃນຮ້ານໄດ້ເລີຍເນາະ ສຳລັບຜູ້ບໍ່ມີແຜ່ນເນາະ. ສຳລັບຜູ້ມີແຜ່ນກໍລົງເລີຍ ແບບທີ່ເຮົາເວົ້າກັນຫັ້ນເນາະ. ສຳລັບຜູ້ແຜ່ນເສຍແຜ່ນເພເນາະ ມາເອົານຳເຮົາໄດ້ ບໍ່ໄດ້ມີຄ່າຫຍັງດອກເນາະ. ອັນນີ້ເຮົາໃຫ້ແບ່ງປັນກັນຟຣີໆນີ້ແຫຼະເນາະ. ຮ້ານໜຸ່ມຜູ້ໄທ ມາເອົາໜ້າຮ້ານເລີຍກໍໄດ້ເນາະ ຫຼືວ່າໃຫ້ຂົນສົ່ງ ຫຼືໃຫ້ຫຍັງກໍໄດ້ເນາະ ຝາກກໍໄດ້ ບໍ່ເປັນຫຍັງເນາະ. ສ່ວນຄ່າຂົນສົ່ງກໍຈ່າຍເອົາເອງແຫຼະເນາະ. ເອົາຕາມນັ້ນເນາະ. ສຳລັບຄລິບນີ້ແມ່ນຈົບສ່ຳນີ້ສາກ່ອນເນາະ.